ນີ້ແຫຼະພີ່ນ້ອງ ສາເຫດທີ່ເພິ່ນມາຢູ່ຖຽງນີ້ລະ ປີປາ ບຸນ ບຸນ ເມືອງຕາໂຕບຸນ ນ້ອງໄອ້ໂປະເຂື່ອນໂຕກໍປວນຮອບ. ສະບາຍດີພໍ່ແມ່ພີ່ນ້ອງ ແລະ FC ທຸກໆຄົນ ບໍ່ວ່າທາງຝັ່ງໄທຝັ່ງລາວ ແລະ FC ທຸກທີ່ທຸກບ່ອນຫັ້ນນະ ທີ່ໄດ້ເຂົ້າມາຕິດຕາມຮັບຊົມຊ່ອງຢູທູບຂອງເຕີມບຸດດີມາໂດຍຕະຫຼອດພີ່ນ້ອງ. ພີ່ນ້ອງ ມື້ນີ້ເຮົາກະຢາກຈະອັບເດດອີກຄລິບໜຶ່ງໃຫ້ແກ່ພີ່ນ້ອງທາງຝັ່ງໄທຝັ່ງລາວ ຫຼືວ່າທາງອື່ນໃຫ້ໄດ້ຮູ້ໄດ້ເຫັນນຳກັນພີ່ນ້ອງ. ກໍຄືຄລິບເຮົາຢາກຈະໄປໃນເຮືອນຂອງຜົວ ແລະ ເມຍ ທີ່ເປັນຄົນເຖົ້າແຫຼະພີ່ນ້ອງ, ແຕ່ວ່າເຂົາບໍ່ໄດ້ອາໄສບ້ານ ຢູ່ໃນບ້ານ, ແຕ່ວ່າເຂົາອອກໄປອາໄສຢູ່ໃນກາງປ່າເລິກ, ມີແຕ່ຄອບຄົວຂອງພວກເພິ່ນຫັ້ນນະ ແລະ ອາໄສມີແຕ່ສອງຜົວເມຍຫັ້ນນະພີ່ນ້ອງ. ແລະ ເປັນຄົນເຖົ້າເປັນຄົນແກ່ແຫຼະພີ່ນ້ອງ, ແຕ່ເຮົາກໍຢາກຈະໄປໃນໝູ່ບ້ານຫັ້ນ ເພາະວ່າເຮົາກໍບໍ່ໄດ້ເຄີຍໄປຄືກັນພີ່ນ້ອງ, ແຕ່ວ່າມັນມີຊາວບ້ານເຂົາບອກຫັ້ນນະ ກໍເລີຍເຮົາກໍຢາກອັບເດດຄລິບໃຫ້ແກ່ພີ່ນ້ອງໄດ້ເບິ່ງນຳກັນພີ່ນ້ອງ ວ່າການດຳເນີນຊີວິດຂອງພວກເພິ່ນມັນເປັນແນວໃດ ແລະ ການຢູ່ການກິນຫັ້ນນະ. ເຮົາກໍຢາກໄປສຳພາດໃຫ້ພີ່ນ້ອງໄດ້ຮູ້ໄດ້ເຫັນນຳກັນພີ່ນ້ອງ. ແລະ ມີສິ່ງໜຶ່ງທີ່ເຮົາຢາກຈະໃຫ້ເພິ່ນພີ່ນ້ອງ ກໍຄືກະທິງແດງພີ່ນ້ອງ. ກະທິງແດງນີ້ກໍເປັນກະທິງແດງຂອງໄທພີ່ນ້ອງ ເຫັນບໍ່? ຂອງໄທ ເພາະວ່າຜູ້ເປັນຜົວເພິ່ນກະມັກກິນອີ່ຫຼີໂຕນີ້ນະ ກໍເລີຍເຮົາກະຢາກໄປຕ້ອນເພິ່ນ. ໂອເຄພີ່ນ້ອງ ໃຫ້ພີ່ນ້ອງໄປຕິດຕາມກັນເລີຍພີ່ນ້ອງ. ເຮົາບໍ່ຮູ້ວ່າເພິ່ນຍັງຢູ່ບໍ່ດຽວນີ້ ຫຼືວ່າໄປເຮັດໄຮ່ເຮັດສວນ ຫຼືວ່າໄປນອກ ເຮົາກໍບໍ່ຮູ້, ແຕ່ວ່າໃຫ້ພີ່ນ້ອງໄປຕິດຕາມກັນເລີຍ. ນີ້ກໍເປັນເສັ້ນທາງທີ່ເຮົາຈະໄປໃນໝູ່ບ້ານຂອງ ຢູ່ໃນເຮືອນຂອງເພິ່ນຫັ້ນແຫຼະພີ່ນ້ອງ. ກໍເສັ້ນທາງກໍເປັນແບບນີ້ແຫຼະ ກໍເປັນເສັ້ນທາງທີ່ເຂົ້າປ່າອີ່ຫຼີພີ່ນ້ອງ. ນີ້ເສັ້ນທາງພີ່ນ້ອງ ລົດຈັກກໍໄປບໍ່ໄດ້ ມີແຕ່ວ່າເຂົາຍ່າງເອົາພີ່ນ້ອງ. ນີ້ ນີ້ພີ່ນ້ອງ ເຫັນບໍ່? ນີ້ກໍເປັນເຮືອນຂອງພວກເພິ່ນນັ້ນທີ່ຢູ່ໃນກາງປ່າພີ່ນ້ອງ ທີ່ພວກເພິ່ນໄດ້ອາໄສຢູ່ຫັ້ນນະ ເຫັນບໍ່? ໂອ້ ພວກເພິ່ນຍັງຢູ່ເຮືອນຫັ້ນນະ. ໂອ້ ໂອ້ ເນາະ ນີ້ແຫຼະພີ່ນ້ອງ ທີ່ເຮືອນທີ່ເຮົາເວົ້າຫັ້ນນະ ໃຫ້ທ່ານຜູ້ຊົມໄດ້ເບິ່ງ. ສະບາຍດີພໍ່. ສະບາຍ. ໂອ້ ເຮັດຫຍັງຢູ່? ຢູ່ຖຽງເກັບດາບຫາໄຂ່. ໂອ້ ມີແຕ່ສອງ ຈັກຄົນລະຢູ່ໃນຖຽງນີ້ນະ? ມີແຕ່ສອງຄົນ ເມຍກັບຜົວ. ມີແຕ່ສອງຄົນ ເມຍກັບຜົວບໍ່? ເອີ. ໂອ້ ເນາະ ຈັກປີລະຢູ່ໃນນີ້ນະ ອອກມາຢູ່ຖຽງນີ້? ປີປາຍລະ. ປີປາຍແລ້ວບໍ່? 2 ປີແລ້ວ. ໂອ້ 2 ປີເນາະ. ນີ້ກໍເປັນ ມີແຕ່ສອງຄົນ ຜົວກັບເມຍພີ່ນ້ອງ. ນີ້ເປັນເຮືອນຂອງພວກເພິ່ນຫັ້ນນະ. ນີ້ພີ່ນ້ອງ ມັນກາງປ່າອີ່ຫຼີພີ່ນ້ອງ ທີ່ພວກເພິ່ນນັ້ນມາຢູ່ຖຽງພີ່ນ້ອງ. ນີ້ກໍເປັນກາງປ່າຫັ້ນນະ ມີແຕ່ຄອບຄົວຂອງພວກເພິ່ນນີ້ເລີຍພີ່ນ້ອງ. ແຕ່ບໍ່ຮູ້ວ່າເວລາກາງຄືນ ເວລາມືດຫັ້ນ ເຮົາກະ ຖ້າເຮົາຫັ້ນນະ ກະບໍ່ກ້ານອນພີ່ນ້ອງ. ເຫັນບໍ່ ພວກເພິ່ນສອງຄົນເປັນຜົວເມຍເຖົ້າຍາຍແບບນີ້ແຫຼະພີ່ນ້ອງ. ໂອ້ ເນາະ ໂອ້ ໂອ້ ນີ້ກໍເປັນຫຍັງນີ້? ລົກໄກ່ບໍ່? ໄກ່ ຄອກໄກ່. ໂອ້ ຄອກໄກ່ ຄືຊິໄກ່ຫຼາຍ ຊິມີໄກ່ຫຼາຍເນາະພໍ່. ໂອ້ ມີຫຼາຍ. ດຽວນີ້ອາຊີບຫຍັງເຮັດຢູ່ພໍ່? ເຮັດໄຮ່ ເຮັດໄຮ່ບໍ່? ໄດ້ເຂົ້າປີນີ້ຈັກສອບປີນີ້ຫັ້ນນະ? ໂອ້ຍ ປີນີ້ອຶດແລ້ວ ບໍ່ມີຫຼາຍ ປີນີ້ນີ້ທຸກແລ້ວ. ໂອ້ ເນາະ ເຂົ້າບໍ່ງາມ. ອໍ ລວມທັງໝົດຈັກສອບປີນີ້ຫັ້ນນະ? ໂອ້ຍ ມີແຕ່ສອງສາມຫ້າເປົານີ້ແຫຼະ. ໂອ້ ເນາະພີ່ນ້ອງ ທຸກປີນີ້ນີ້ຫຼາຍແດດອີ່ຫຼີ. ໂອ້ ພີ່ນ້ອງເອີຍ ເຮົາກຳລັງຖາມພວກເພິ່ນພີ່ນ້ອງວ່າເຂົ້າຫັ້ນ ເພາະວ່າອາຊີບຂອງພວກເພິ່ນສອງຜົວເມຍນີ້ຫັ້ນນະ ເຖິງວ່າເຖົ້າພີ່ນ້ອງ ແຕ່ວ່າມັນເປັນເຜົ່າຂອງເຮົານະ ເປັນຄົນທຸກຄົນຍາກຫັ້ນນະ ກໍເລີຍອາຊີບເຮັດໄຮ່ພີ່ນ້ອງ. ໄດ້ເຂົ້າປີນີ້ກໍປະມານຫ້າເປົາພີ່ນ້ອງ ແຕ່ກິນສອງຄົນແນ່ນອນພີ່ນ້ອງ ບໍ່ກຸ້ມກິນປີໜຶ່ງຫັ້ນນະ. ເນາະ ມີແຕ່ຊື້ ໂອ້ ມີແຕ່ຊື້ເຂົ້າອາຫານການກິນຫັ້ນນະ. ນີ້ ຢູ່ໃນຕາລ່າງເຮືອນກໍມີຟືນມີຫຍັງ ເຂົາປະໄວ້ໃນນີ້ພີ່ນ້ອງ. ໂອ້ ເນາະ ລູກເຕົ້າກໍມີ ມາຢູ່ນຳກັນນະບໍ່ໄດ້. ໂອ້ ມີແຕ່ ບໍ່ຢາກຟັງສຽງດັງ. ໂອ້ ມີແຕ່ວ່າສອງຄົນເນາະ. ລູກກໍມີ ລູກເຕົ້າກໍມີຢູ່ບ້ານ. ໂອ້ ກະອີໂທຍກະລູກຜູ້ຍິງຫັ້ນ. ໂອ້. ອໍ ສາເຫດໃດພໍ່ຖືຄືວ່າຢູ່ອັນຖຽງປີປາຍບໍ່ໄດ້ຢູ່ບ້ານບໍ່? ຄິດວ່າພາໃຄບໍ່ຟັງສຽງຕູ້ສຽງຫຍັງ. ສຽງຕູ້ນີ້ ສຽງລົວນີ້ ສຽງຕູ້ສຽງຫຍັງນີ້ ບໍ່ສະດວກສະບາຍ ເຈັບ ອັນນັ້ນເສັ້ນປະສາດ. ໂອ້ເນາະ ພີ່ນ້ອງ ນີ້ແຫຼະພີ່ນ້ອງ ສາເຫດທີ່ເພິ່ນມາຢູ່ຖຽງນີ້ລະປີປາຍນະພີ່ນ້ອງ ຍ້ອນວ່າອັນນັ້ນເປັນປະສາດແບບວ່າ ເວລາຢູ່ເຮືອນຫັ້ນນະ ເພາະວ່າຢູ່ເຮືອນຫັ້ນ ຢູ່ບ້ານນະພີ່ນ້ອງ ກໍເປັນເຮືອນແປ້ນພີ່ນ້ອງທີ່ເພິ່ນ ແຕ່ວ່າອັນເພິ່ນມາຢູ່ນີ້ກໍເປັນເພາະຍ້ອນສາເຫດວ່າເພິ່ນກໍມັນເປັນແບບວ່າຖ້າໄດ້ຍິນສຽງຕູ້ສຽງຫຍັງ ມັນຫຼັກໄຫຼ ມັນຟັງບໍ່ໄດ້ຫັ້ນນະພີ່ນ້ອງ. ເຕີໂປອັນກີມາ ບຸນ ບຸນ ເມືອງຕາໂຕບຸນ ນ້ອງໄອ້ໂປເຂື່ອນ ໂຕກໍປວນຮອບຕິເງິນຕົວ ແກໂຕບຸນຕະໂປ ແກໂຕຫັ້ນ ຂັງໄອ້ໂປບະ ໄອ້ປາຢົງອະຣະນັນ ໂດເຈງອະວັນມຸດ ກິນຕັງບຸນອັດ ໂຕຈ່ອຍໂນເລະບໍ່ໄດ້ ຕາໂຕຕັນເຈງ ເດີນີ້ ຂ້ອຍຊົງກຸໝໍ ຕະປັດກຸໝໍເລີຍ ແຕ່ປີຈອມ ໄປກະຕຸງປີ 88 ປີ 89 ມັນ 81 ແມ່ຢື ແກໂຕ ໂຕບຸນໄກໂປ ອັນໂກງອີໂດທຸງ ບົນເຈງອີໂດນ ຕະບໍ່ເດມູດ ອີຊຽດຕະກໍ ບໍ່ຍົກແດວຕຳຕຳ ບໍ່ອັນໂກງ ບໍ່ຊຽດ ກໍຄຳກະເກົ່າ ເຣຍຫາລອງ ໂດເຈງ ກີລັງບຸນເກີດປະສາດ ອໍ ກີບຸນເກີດປະສາດ ໂດ ໂດກະເລ ໂອ້ ເນາະພີ່ນ້ອງ ນີ້ພີ່ນ້ອງ ນີ້ສາເຫດທີ່ມັນເປັນ ພໍ່ເພິ່ນຫັ້ນເປັນປະສາດນະ ແຕ່ວ່າຕອນແຕ່ກີ້ ພໍ່ມັນເປັນທະຫານເນາະ ເປັນອາຊີບທະຫານບໍ່ ແມ່ນບໍ່? ໂອ້ ຕອນແຕ່ກີ້ຫັ້ນເພິ່ນກະເປັນ ພີ່ນ້ອງ ເປັນອາຊີບທະຫານພີ່ນ້ອງ ແຕ່ວ່າຕອນນັ້ນກະຍ້ອນທີ່ເຮົາຖາມມັນ ຍ້ອນເພິ່ນ ເພິ່ນເປັນປະສາດນະ ຕອນນັ້ນກະເພິ່ນເຂົ້າໄປເຂື່ອນນະ ຢູ່ເທິງພູຫັ້ນນະ ແຕ່ວ່າມັນຖືກ ພູສະພາແຫ່ງຊາດລາວ ພູສະພາແຫ່ງຊາດລາວ ແຕ່ວ່າມັນເທິງພູຫັ້ນນະ ເພິ່ນກະຕົກຫີນຖືກຫົວຂອງເພິ່ນ ກໍເລີຍມັນເປັນປະສາດເລີຍ ເພິ່ນບໍ່ມີຊີວິດ 2 ວັນ 2 ຄືນນະພີ່ນ້ອງ ມັນເປັນລົມເລີຍນະ ເນາະ ໂອ້ ເປັນຕາຍຕົນເນາະພີ່ນ້ອງ ມີແຕ່ວ່າ ໄດ້ອັນນັ້ນ ລູກເຕົ້າບໍ່ໃຫ້ມາຢູ່ຕິ ຢູ່ໃນນີ້ຫັ້ນນະ? ບໍ່ ໂອ້ ລູກເຕົ້າຢູ່ບ້ານ ລູກເຕົ້າແມ່ນຢູ່ບ້ານເນາະ ເຂົ້າໄປຢາມກໍມີເນາະ ອໍ ນີ້ພີ່ນ້ອງ ຢາມໝູ່ໃຫ້ເຂົາແດ່ ຫຍັງກະບໍ່ມີ ກະໝູ່ໃຫ້ ເນາະພີ່ນ້ອງ ຂອງລູກຈິງຂ້ອຍກະສອງຄົນ ມາລູກຂ້ອຍລ້ຽງນີ້ກະຫຼາຍຄົນ ຂອງລູກອ້າຍຂ້ອຍນັ້ນ ກະດີເນາະພີ່ນ້ອງ ແບບວ່າພວກເພິ່ນກະແບບວ່າເວົ້າພາສາລາວເປັນຫັ້ນນະ ເພາະວ່າຕອນແຕ່ກີ້ກະພວກເພິ່ນກະເປັນອາຊີບທະຫານເດ້ ເປັນຜົວເຂົາ ຜູ້ເປັນພໍ່ຫັ້ນນະ ຢູ່ໃນເມືອງຫັ້ນນະ ແຕ່ວ່າດຽວນີ້ຫັ້ນກະ ເພາະວ່າເພິ່ນກະຍ້ອນຕາມທີ່ພີ່ນ້ອງເຫັນນັ້ນແຫຼະ ທີ່ເພິ່ນວ່າມັນເປັນປະສາດເດ້ ເປັນປະສາດທີ່ວ່າມັນຍ້ອນຈະເກີດເປັນ ເກີດຈາກນັ້ນກໍຍ້ອນສາເຫດວ່າເພິ່ນກະຂຶ້ນໄປເຂື່ອນພູ ກໍເລີຍຕົກຫີນຫັ້ນຖືກຫົວຂອງເພິ່ນ ກໍເລີຍເພິ່ນເປັນລົມ 2 ວັນ 2 ຄືນຫັ້ນນະພີ່ນ້ອງ ຈຶ່ງມັນຟື້ນຂຶ້ນມາອີກພີ່ນ້ອງ ກໍເລີຍເປັນປະສາດເລີຍ ກໍເລີຍຈະເຮັດໃຫ້ເພິ່ນຫັ້ນນະ ບໍ່ຢາກຟັງສຽງຕູ້ສຽງຄົນຫຼາຍ ກະມັນເປັນປະສາດເລີຍພີ່ນ້ອງ ມັນເປັນແບບນັ້ນພີ່ນ້ອງ. ໂອ້ ຕອນແຕ່ກີ້ກະພໍ່ເພິ່ນກະເປັນທະຫານພີ່ນ້ອງ ລາວກະເປັນທະຫານຫັ້ນນະ ແຕ່ດຽວນີ້ກະຍັງບໍ່ໄດ້ເຮັດຫຍັງ ມີແຕ່ຢູ່ຖຽງນີ້ແຫຼະພີ່ນ້ອງ ເນາະ ແລະດຽວນີ້ກະອາຊີບກະເຮັດໄຮ່ນະພີ່ນ້ອງ ມັນເປັນອາຊີບຂອງຄົນຢູ່ໃນເຂດຊົນນະບົດຫັ້ນນະ. ດຽວນີ້ກໍມີແຕ່ປູກມັນ ແຕ່ວ່າປູກມັນ ແຕ່ດຽວນີ້ຫັ້ນລາຄາມັນກໍລົງແລ້ວ ນີ້ ມາເກີນແປລະມາ ແປຊະຊານເລີຍ ເກີດຈອມກາກລັກເບິ່ງພີ່ນ້ອງ ເຮົາຊິໃຫ້ກະທິ່ງແດງໃຫ້ພໍ່ເພິ່ນຫັ້ນນະ ເພາະວ່າເພິ່ນ ເຮົາຊື້ໄວ້ແຕ່ພຸ້ນຫັ້ນນະ ເພາະວ່າມີພີ່ນ້ອງເພິ່ນວ່າຫັ້ນ ເພິ່ນກໍມັກກິນໂຕນີ້ຫັ້ນນະ ກໍເລີຍເຮົາກໍຢາກຊື້ໃຫ້ເພິ່ນກິນ ໄປຕ້ອນເພິ່ນ. ເອົາ ພໍ່ກິນ. ເອົາ ຂອບໃຈ ຂອບໃຈ ຂອບໃຈ. ອໍ ບໍ່ເປັນຫຍັງ ໃຫ້ບຸນໃຫ້ຍືນເດີ. ອໍ ບໍ່ເປັນຫຍັງ ບໍ່ເປັນຫຍັງ. ເຮົາກໍດີໃຈທີ່ໄດ້ອັບເດດຄລິບໃຫ້ແກ່ທ່ານຜູ້ຊົມໄດ້ເບິ່ງໄດ້ເຫັນ. ນີ້ກໍເປັນເຮືອນຂອງພີ່ນ້ອງ ຂອງພວກເພິ່ນພີ່ນ້ອງ ກໍຕາມທີ່ພີ່ນ້ອງເຫັນນັ້ນແຫຼະ ນັ້ນແຫຼະ ເຮົາກໍບໍ່ໄດ້ຕົວະພີ່ນ້ອງຫັ້ນນະ ມັນຢູ່ໃນກາງປ່າອີ່ຫຼີພີ່ນ້ອງ. ນີ້ກໍຢູ່ໃນກາງປ່ານີ້ພີ່ນ້ອງ ກໍມີແຕ່ວ່າສອງເຖົ້າຍາຍຢູ່ຫັ້ນນະ ບໍ່ມີຄົນອາໄສຢູ່ ມີແຕ່ສອງຜົວເມຍນະພີ່ນ້ອງ. ກະພວກເພິ່ນກະເປັນຄົນເຖົ້າຄົນແກ່ແຫຼະພີ່ນ້ອງ. ບໍ່ຮູ້ວ່າອາຍຸຂອງພວກເພິ່ນເປັນແນວໃດ ສ່ຳໃດລະ. ເບິ່ງ ເຮົາຊິຖາມອາຍຸຂອງພວກເພິ່ນກ່ອນ. ແນວໃດ ອາຍຸພໍ່ຫັ້ນເທົ່າໃດລະດຽວນີ້ນະ? 63. 63 ປີແລ້ວບໍ່? ອາຍຸແມ່ເດ? ໄດ້ແມ່ນແຕ່ປຶມຈະມາໂນ ປະມານເທົ່າໃດ? 45 45 ບໍ່? ໂອ້ ຫ່າງໄກເຕີບເນາະ. ຫ່າງໄກເຕີບ. Lima tăng của bạn đó, lima bốn tăng của bạn đó. Của bạn đó, nhưng 400 triệu nhưng mà mẹ dặn này. ໂອ້ ກີດຈາເຊາະ ເຮັດຢູ່ໄງເປລ ເພາະວ່າ ເຮົາຖາມພວກເພິ່ນຫັ້ນ ແຄມ ໄດ້ເງິນແຄມປີນີ້ຫັ້ນຫຼາຍສ່ຳໃດພີ່ນ້ອງ? ກະປະມານ ພວກເພິ່ນໄດ້ກະປະມານ 2 ລ້ານພີ່ນ້ອງ ລ້ານດົງຫັ້ນນະ. ກະເງິນແຄມນັ້ນແຫຼະ ທີ່ພວກເພິ່ນຊື້ເຂົ້າກິນຫັ້ນພີ່ນ້ອງ. ເພາະວ່າເຂົ້າທີ່ພວກເພິ່ນເຮັດເຂົ້າໄຮ່ຫັ້ນນະ ກະມີແຕ່ວ່າຫາເປົ່າຫັ້ນນະພີ່ນ້ອງ. ກະເລີຍເຮັດແຄມແດ່ ກະລະຊື້ເຂົ້າຫັ້ນນະ. ແລະມີພວກລູກພວກຫຼານເພິ່ນກະມາໄຮ່ກະມີຫັ້ນນະ ຍາມທີ່ພວກເພິ່ນໄປໄຮ່ກະມີ. ມາກິນບໍ່ກຸ້ມ. ແຕ່ວ່າກິນບໍ່ກຸ້ມ ເພາະວ່າພວກລູກຫຼານກະມີຫຼານ ມີລູກມີຫຼານຄືກັນຫັ້ນນະ. ກະເລີຍພວກເພິ່ນກະຍັງລ້ຽງຄອບຄົວຕົວເອງແດ່ ກະລ້ຽງພໍ່ແມ່ແດ່ຫັ້ນນະພີ່ນ້ອງ. ທຳມະຊາດສວຍງາມອີ່ຫຼີພີ່ນ້ອງ. ນີ້ກະເປັນຢູ່ໃນເດີ່ນເຮືອນນີ້ ນີ້ກະມີເຂົາປູກມັນນະນີ້. ນີ້ກະມັນ ໂຕນີ້ກະເປັນມັນທີ່ເຂົາກິນບໍ່ ຫຼືວ່າມັນຂາຍ? ມັນຂາຍ. ໂອ້ ນີ້ກະເປັນມັນຂາຍພີ່ນ້ອງ ມັນຂອງຫວຽດນາມພີ່ນ້ອງ. ມັນຫວຽດຫັ້ນນະ ທີ່ເຂົາປູກໄວ້ເພື່ອຂາຍ ແຕ່ວ່າເສຍດາຍພີ່ນ້ອງ ແຕ່ວ່າມັນເປັນເນົ່າໝົດຫັ້ນນະ ມັນເນົ່າໝົດ ແລະເສຍດາຍ. ດຽວນີ້ຫັ້ນ ລາຄາມັນພີ່ນ້ອງ ກະມີແຕ່ 200 ບໍ່ແມ່ນ 900 ພີ່ນ້ອງ ດຽວນີ້ຫັ້ນນະ. ໂອ້ ສະແດງວ່າຖ້າຜູ້ໃດ ຖ້າແຖວເຮົານີ້ເຮັດມັນນີ້ພີ່ນ້ອງ ກະຫຼຸບແຮງງານຫັ້ນນະ. ມີພວກເພິ່ນລ້ຽງໄກ່ເນາະ. ເທົ່າໃດໄກ່ຈັກໂຕດຽວນີ້ຫັ້ນນະ? ໄກ່ໄດ້ຫຼາຍບໍ່ໄກ່? 20 ໂຕບໍ່? ໄກ່ນີ້ພີ່ນ້ອງ ກະພວກເພິ່ນຢູ່ຫັ້ນ ຢູ່ນີ້ຫັ້ນ ອັນທີໜຶ່ງກະຈຸດປະສົງທີ່ພວກເພິ່ນອອກມາຢູ່ ອັນທີໜຶ່ງກະຕາມທີ່ພໍ່ເພິ່ນເວົ້າຫັ້ນກະ ຍ້ອນວ່າເພິ່ນກະເປັນປະສາດ ບໍ່ຢາກຟັງສຽງເພງສຽງຕູ້ຂອງພີ່ນ້ອງຊາວບ້ານເຂົາມັກເປີດຫັ້ນນະ ຖ້າເຂົາເປີດດັງໆຫັ້ນນະ ກະເລີຍເພິ່ນກະ ມັນເປັນຫຼັກໄກພີ່ນ້ອງ ມັນເປັນເສັ້ນປະສາດ ສາເຫດຍ້ອນວ່າເພິ່ນໄປເຂື່ອນພູກະລະຕົກຫີນຖືກຫົວນະ ມັນເປັນຕົ້ນປາຍສາເຫດພີ່ນ້ອງ. ແລະທີສອງກະພວກເພິ່ນກະຢາກລ້ຽງເປັດລ້ຽງໄກ່ພີ່ນ້ອງ ນີ້ເຫັນບໍ່ ທີ່ພວກເພິ່ນໄດ້ລ້ຽງໄວ້ພີ່ນ້ອງ ກະມີຫຼາຍຢູ່ 20 ໂຕ ນີ້ເຫັນບໍ່ ຕາມທີ່ພີ່ນ້ອງເຫັນ. ໂອ້ ນີ້ໄກ່ຫຼາຍ ນີ້ກະເປັນຄອກໄກ່ພີ່ນ້ອງ ເປັນຄອກໄກ່ທີ່ພວກເພິ່ນເຮັດຫັ້ນນະ. ໂອ້ ເປັນຄົນດຸໝັ່ນເນາະພີ່ນ້ອງ ແຕ່ເສຍດາຍມັນເປັນຄົນເຖົ້າແລ້ວ ເສຍດາຍອີ່ຫຼີພີ່ນ້ອງ ຄົນດຸຄົນໝັ່ນອີ່ຫຼີ ແຕ່ວ່າມັນຄົນເຖົ້າແລ້ວ ກະເຮັດວຽກໜັກກະບໍ່ໄດ້ຫັ້ນນະ. ນີ້ເຫັນບໍ່ ມັນຢູ່ໃນກາງປ່າອີ່ຫຼີພີ່ນ້ອງ. ນີ້ກະເປັນໝູ່ບ້ານທີ່ລັບ ເຮືອນທີ່ລັບແລ ຫຼືວ່າເຮືອນຢູ່ໃນກາງປ່າ ແຕ່ວ່າມັນສິ່ງມີຈຸດອ່ອນມີຈຸດດີຄືກັນພີ່ນ້ອງ ກະຄືຈຸດດີພວກເພິ່ນກະຢູ່ໃນແຄມເຊພີ່ນ້ອງ ແຄມເຊໂປນເລີຍຫັ້ນນະ. ເບິ່ງ ເຮົາຊິໄປອັບເດດແຄມເຊກ່ອນ ຈຸດທີ່ພວກເພິ່ນອາບນ້ຳ ເອົານ້ຳມາກິນ ແລະອາໄສອາບ ອາໄສກິນແມ່ນຈຸດນີ້ແຫຼະພີ່ນ້ອງ. ທຳມະຊາດສວຍງາມຫຼາຍຫັ້ນນະ ເຫັນບໍ່? ນີ້ ນີ້ແຫຼະ ນີ້ກະເປັນຈຸດດີ ແຕ່ຈຸດອ່ອນກະຄືເວລາຝົນຕົກຫັ້ນນະ ຝົນຕົກແຮງ ນ້ຳຫຼາຍກະຢ້ານມັນຖ້ວມແນ່ນອນບາງທີພີ່ນ້ອງ ເພາະວ່າຕອນແຕ່ກີ້ຫັ້ນພີ່ນ້ອງ ນ້ຳເຊໂປນນີ້ນະ ມັນຫຼາຍອີ່ຫຼີຫັ້ນນະ ຈົນວ່າເຮືອນຂອງເພິ່ນກະຖືກເດ້ພີ່ນ້ອງ ແຕ່ເວລານ້ຳຫຼາຍນະພີ່ນ້ອງ ເຫັນບໍ່ ເວລານ້ຳຖ້ວມຫັ້ນນະ. ນີ້ເຫັນບໍ່ ນີ້ທຳມະຊາດທີ່ພວກເພິ່ນຢູ່ຫັ້ນກະຢູ່ໃນແຄມເຊໂປນ ແຕ່ຈຸດດີກະຄືສະດວກສະບາຍ ນ້ຳໃຊ້ ນ້ຳອາບ ນ້ຳກິນ ມັນສະດວກສະບາຍ ເພາະວ່າມັນໃກ້ເດ້ພີ່ນ້ອງ. ໂອເຄພີ່ນ້ອງ ໂອເຄພີ່ນ້ອງ ດຽວນີ້ເຮົາກໍຂຶ້ນຢູ່ໃນເຮືອນຂອງພວກເພິ່ນ ຂຶ້ນລົມກັນກັບພວກເພິ່ນ ເປັນພາສາຂອງພວກເຮົາຫັ້ນນະ ເຮົາຢາກລົມກັນ ມີຫຼາຍເລື່ອງເປັນພາສາຂອງພວກເຮົາ ອະນຸຍາດໃຫ້ທ່ານຜູ້ຊົມກະ ສິ່ງໃດທີ່ເຮົາແປໄດ້ກະເຮົາຈະແປ ສິ່ງໃດທີ່ເຮົາແປບໍ່ໄດ້ກະຂໍໃຫ້ພີ່ນ້ອງກະຂໍໂທດຂໍອະໄພນຳກັນ ເພາະວ່າເຮົາກັບພາສາລາວກະບໍ່ຄ່ອງບໍ່ແຄ່ວປານໃດ ແຕ່ວ່າສາເຫດທີ່ເຮົາເວົ້າພາສາລາວໃຫ້ດຽວນີ້ກະບໍ່ແມ່ນວ່າເຮົາເປັນນະພີ່ນ້ອງ ແຕ່ວ່າເຮົາຢາກເວົ້າ ແນ່ນອນບາງທີເຮົາຈະເວົ້າກະບໍ່ຖືກຕ້ອງ ແຕ່ຖ້າສົມມຸດວ່າເປີເຊັນທີ່ພີ່ນ້ອງເຂົ້າໃຈ ສົມມຸດວ່າເຮົາເວົ້າພາສາ ເຮົາກັບເວົ້າພາສາລາວ ກໍແນ່ນອນພີ່ນ້ອງກໍເຂົ້າໃຈພາສາລາວງ່າຍກວ່າ ກໍແລ້ວກໍພະຍາຍາມພີ່ນ້ອງ ເຮົາຂໍໂທດຂໍອະໄພນຳພີ່ນ້ອງຫຼາຍໆ ສິ່ງໃດທີ່ຜິດພາດກໍອະໄພນຳກັນພີ່ນ້ອງ ໂອເຄ. Mà tôi sa. Mà sa? Ai mai ya da ma ku. Ba i mi uti deh. Tanya sa le. Ke sa. Ya. Tanya kanang atu do ka tanya khoi kuma kuma ma kanang atu do. Ma no. Bar kuma. Lung kuma do. Bar kuma le. Nya kan nya. Nya an ya bar kuma lung kuma do ta kuma ino kuma no. Ke kuma tra tra bo te paniang ki. Te paniang. Te panu te paniang te chưng chưng ki at luh atu luh am na ne. Nong ai ka thoi ke ba teng ki. ພວກເພິ່ນຍ້າຍຈຸດທີ່ພວກເພິ່ນຢູ່ສອງຈຸດພີ່ນ້ອງ ຕອນນັ້ນກໍແມ່ນຢູ່ໃນຫ້ວຍປາເນຍ ແຕ່ວ່າພວກເພິ່ນດຽວນີ້ຫັ້ນກະເພິ່ນມາຍ້າຍຢູ່ນີ້ກະ 2 ປີແລ້ວພີ່ນ້ອງ ມາຢູ່ນີ້ເກືອບຊິເຂົ້າ 2 ປີ ດຽວນີ້ກະຍັງບໍ່ທັນຮອດ ແຕ່ເກືອບຊິເຂົ້າ 2 ປີນະພີ່ນ້ອງ ແຕ່ເວລາພວກເພິ່ນເຮັດໄຮ່ເຮັດສວນກະແມ່ນຕະໄປໄດ້ກະແມ່ນຕຸກີເລີຍແຫຼະ. ຕະໄປໄດ້ ໂດຍ ດາຕະຄືຫາແລງເກດວ່າລາວ ພວກເພິ່ນໄປເຮັດໄຮ່ໄປເຮັດສວນກະເຮັດຢູ່ແຄມທາງພຸ້ນນະ ແຕ່ວ່າຈຸດທີ່ພວກຢູ່ນີ້ກະແມ່ນຢູ່ໃນກາງປ່າເລິກ ຢູ່ໃນກາງປ່າພີ່ນ້ອງ ໂອເຄ ມີແຕ່ວ່າເຮົາກະຢາກໃຫ້ພີ່ນ້ອງກະໄດ້ຮູ້ໄດ້ເຫັນໃນການດຳເນີນຊີວິດຂອງຄົນທຸກຄົນຍາກ ຫຼືວ່າຄົນຊົນເຜົ່າ ຫຼືວ່າບົນດອຍກະເປັນແບບນັ້ນແຫຼະພີ່ນ້ອງ. ແກເຈົ້າເອີຍ ໃນຕະປານູບັກເລີຍໝູຈິດກັນແຕ່ລະໄມ ອັນປະເຕີນະກໍນຳມາລະມະບຸນສັງຕູຕະລຸງເກນະ ເມຍອັງເກ ຍະ ໂຈບປະເຕີນະຍຶງກໍ ເຕລະໄມບຸນສັງ ບະຍະປະໂຍນະ ຕະເກນະໄອຜູ້ຊົ່ວເປະປຽວຕັນດໍລະ ຕັນດໍເກທັນຍາປອດໄພເລີຍ ປອດໄພ ຕະອຶໂທຍແຕ່ ຕຶບແຕ່ວ່າໂດລະ ມັນໂປະນາກີຕິ ຕັນດໍກະສະຫງົບປັນການຳແຫຼະ ຕະຍັງອະຕະ ຕະຣາປວລເກກະນຸຕົງຕະຍັງອະຕະ ມັນຕຸປະເກ ໝູກະກະຈື່ກິຮອບ ແຕ່ຕາຕິໂອ້ຍ ຈື່ຕາໄມ້ ຈື່ຕາຕາລຸງ ຈື່ຕາຕຶບ ຈື່ຕາບາແທ້ ເຮັດງາພັດຫຼວງກີ ຈື່ພັດຫຼວງກີແຈັດ ແຮງເລີຍ ຕອນເລະດິນກຳມັງເລິງ ເກມາໂວະແມ່ນນຳງາພັດຫຼວງເບີ ນຳລິໂຍປັດເກລະ ລິໂຍຄົນໂປະໄປໄດ້ ນຳປັດເກກັນໄປໂປະ ມັນເປັນ ເພິ່ນກະກຳລັງເວົ້າກ່ຽວກັບຍ້ອນສາເຫດທີ່ພວກເພິ່ນມາຢູ່ໃນນີ້ພີ່ນ້ອງ ກະບໍ່ແມ່ນວ່າຢາກຢູ່ ແຕ່ສາເຫດ ຈຸດປາຍສາເຫດກະຍ້ອນວ່າເລື່ອງວ່າຜູ້ເປັນຜົວນະ ເຮົາເອີ້ນວ່າພໍ່ຕູຫັ້ນນະພີ່ນ້ອງ ລາວວ່າປູ່ ພາສາເຮົາເອີ້ນວ່າອາໂວະຫັ້ນນະ ອັນນີ້ກະເປັນພາສາເຮົາເອີ້ນວ່າອາຊະຫັ້ນນະ ກະຍ້ອນເລື່ອງວ່າບໍ່ຢາກໄດ້ຍິນສຽງດັງ ບໍ່ວ່າສຽງຕູ້ ວ່າສຽງຄົນ ສຽງຄົນຫຼາຍກະບໍ່ຢາກໄດ້ຍິນນະ ມັນເປັນປະສາດພີ່ນ້ອງ. ບໍ່ຢາກ ບໍ່ແມ່ນວ່າພວກເພິ່ນຢາກຢູ່ອີ່ຫຼີພີ່ນ້ອງ ແຕ່ມັນເປັນສາເຫດກະເປັນແບບນັ້ນແຫຼະພີ່ນ້ອງ. ແຕ່ບໍ່ລະວີໂດນະເຈົ້າວ່າ ມາໂຫຍມາ ກະລອງ ກະລອງໄອ້ ກະລອງຕະມາ ກະມາກຶບນະ ກໍມັນໄດ້ລວຍ ໂອ້ຍ ໄດ້ລວຍໂດ ມວຍ ມວຍແກໄອ້ໂດ ມວຍໄອ້ ກີ ໄອ້ໂດ ໄມ່ໄອ້ຕິ ໂດຍ ບວຍແອ ເສັ້ນປະສາດໂດ ໄມ່ໄອ້ຕິ ແທ້ເດີ ເກ ກັນ ກະຣະໂມແທ້ ໂມຊາ ງ່າຍ ເຖິງລາຮຽກບໍ່ ອັດໂນບໍ່ນະ ຈັງເລຄືລະໂນລະຍະລຽດນະເຈົ້າວ່າ ຄືອັນເພິ່ນພີ່ນ້ອງ ນີ້ກະເພິ່ນກະໃຊ້ເວລາອັນນັ້ນ ກາງຄືນກະເພິ່ນໃຊ້ແສງໂຊລາເຊວພີ່ນ້ອງ ຫັ້ນມັນມີອັນນັ້ນ ແສງໂຊລາເຊວກີຍະ ອາລິມາຍະເປລ ລັງຢອນ 5 ແສນເປລ 5 ແສນ ອີເປລ ນັ້ນຕິ 5 ແສນ ຕຸປົລກົວລຳເລີ ມາລະ ຕຸປົລກົວລຳເຖິງໄຟແສງໂຊລາເຊວເກີ ປະລະຢອນປະລາວ ປະລາວ ຈະຫານຸນ ກະນາກຸແມ່ມນ້ອຍ ອີເກຍະກຶຍະອີຕົວອັນ ກັດເກ ອາກຸຍກັດປະຢວນ ປະລາວລະມາ ປະຢວນຍະຕັບປະເຈົ້າວະ ມາມຸກຸລຳ ມາມຸກຸລຳ ບໍ່ປະເລີຍ 10 ງິນ ມາ 10 ງິນ. ມັນມາເສຍເລີປະລາ. ເລື່ອງກິນບໍ່ເສຍແຕ່ເຮົາກິນຍະເຊີ ຍະເຊີມາຈິງມາບໍ່ປ່ຽນ ມາບໍ່ເລີຍມາ ແລ້ວນຳມາຄະນະກຳຕົງປຶດ ກະມາຍະໄງປ່ຽນແຕ່ມາກໍເລີຍເປລນຕະລະ ມາຈິດເງິນບາດຈິດເງິນມາ ມາຄືເກົ່າ ມາຄືເກົ່າ ມາ ມາຈິດມາໄມ່ເຕະໂຍນດັນໂດນັນໂດເປລອາກຽລເປລດູລລະຄືນະໄອດຶກ ກິມາໄງທຽບມາເຣປະຍວນເກນກະເຈົ້າເອີຍ. ກຳລັງເວົ້າເປັນພາສາຂອງເຮົາເອງພີ່ນ້ອງ ແຕ່ວ່າໃຫ້ພີ່ນ້ອງ FC ກະຂໍໂທດຂໍອະໄພນຳກັນ ເພາະວ່າບາງຄຳເຮົາກໍບໍ່ສາມາດທີ່ຈະແປໃຫ້ແກ່ທ່ານຜູ້ຊົມໄດ້ເບິ່ງໄດ້ຟັງນະ. ເຮົາກໍກຳລັງເວົ້າເລື່ອງເງິນເຟີ້ພີ່ນ້ອງ ເພາະວ່າດຽວນີ້ກະລາຄາມັນກະລົງ ເງິນກະເຟີ້ນະ. ດຽວນີ້ລາຄາມັນຢູ່ໃນນີ້ກະ 900 ແຕ່ວ່າສິນຄ້າມັນຂຶ້ນພີ່ນ້ອງ. ມັນຍາກອີ່ຫຼີໃນການດຳເນີນຊີວິດຢູ່ໃນໂລກນີ້ພີ່ນ້ອງ. ນີ້ ຈັ່ງແລະນະ ຢວດ ອາເວາະມາລະ ຢວດ ເກີລະ ຢວດໄດ້ມາຣັກອີຕູຕະ ອີມຸກຸມາເບິ່ງອີເຈຍ ມັນມາຍາລະເບີລະຕຸເປະຕຸປຶງຈຳ ມັນຫອຍມາງ່າຍລະມັນນະ ເກມາ ຮຽດນະ ລະເລມີໄຕ ດຶຕັບອັນ ອຽລກັນຕາລອງ ເກເກລະເຮີຍ ຢ່າງ ເລຣາປະດິຫາ ເບຕະອັນ ເດດິຫາອັນຕັງອັນ ເລຄຳ ໄກ່ໄງຮອດດອກ ມາເລເວລຳອັນນັ້ນ ເນົາມາມຸຈຶ່ງເລີຍ ມາເຕະກວ່າລະຫອຍນອນ ນອນມັນກິນ ແຕ່ວ່າມັນອັນນັ້ນ ມັນກະດິດໄປຍາ ມັນກະນຸຍຕະຈະ ມັນຈັ່ງກັບໄອ້ ມາປະລາຍລະຈະມາປະລາຍມາໃຫ້ຊົ່ວ ຄືລະຫອຍໄງປະລາຍອັນປະຊາດອາເວາະມັນ ໂອເຄພີ່ນ້ອງ ສຳລັບຄລິບນີ້ເຮົາກໍຂໍຈົບສ່ຳນີ້ກ່ອນພີ່ນ້ອງ. ຄືສຳລັບຄລິບໃນການອັບເດດເຮືອນທີ່ຢູ່ໃນກາງປ່າລຶກ ເຮືອນຂອງພໍ່ເຖົ້າແມ່ເຖົ້າຫັ້ນນະ ຄົນເຖົ້າຄົນແກ່ພີ່ນ້ອງນີ້ ກະຕາມທີ່ພີ່ນ້ອງເຫັນທີ່ພວກເພິ່ນເວົ້ານັ້ນແຫຼະ ກະສາເຫດທີ່ພວກເພິ່ນມາຢູ່ໃນນີ້ຫັ້ນນະ ກະບໍ່ແມ່ນວ່າພວກເພິ່ນຢາກຢູ່ອີ່ຫຼີພີ່ນ້ອງ ກະຢາກຢູ່ໃນບ່ອນທີ່ມີຄົນຫຼາຍຄືກັນ ບ່ອນທີ່ມີຄົນຫຼາຍ ແລະ ມີຄວາມມ່ວນຄວາມຊື່ນຫັ້ນນະ ແຕ່ຍ້ອນສາເຫດວ່າທີ່ພໍ່ເພິ່ນກະເປັນປະສາດທີ່ບໍ່ຢາກໄດ້ຍິນສຽງຕູ້ ສຽງຄົນຫຼາຍ ຖ້າໄດ້ຍິນກະມັນຫຼັກໄຫຼ ແລະ ມັນເປັນວິນຫົວອີ່ຫຍັງແນວນີ້ນະ ມັນເປັນປະສາດເດ້ພີ່ນ້ອງ ກໍເລີຍພວກເພິ່ນກະມາຍ້າຍຢູ່ນີ້ຫັ້ນນະ ກະພວກເພິ່ນຍ້າຍມາຢູ່ນີ້ພີ່ນ້ອງ ກະປະມານ 2 ປີແລ້ວ ແຕ່ວ່າບໍ່ເຖິງປີປາຍ ແຕ່ເກືອບຊິເຂົ້າ 2 ປີແລ້ວພີ່ນ້ອງ ທີ່ພວກເພິ່ນມາຢູ່ອັນນີ້ນະ. ແຕ່ວ່າຈຸດທີ່ດິນທີ່ພວກເພິ່ນຢູ່ນີ້ນະພີ່ນ້ອງ ກໍເປັນດິນຂອງເພື່ອນບ້ານ ຫຼືວ່າດິນຂອງຫຼານຂອງພວກເພິ່ນ ພວກເພິ່ນມາຂໍຢູ່ຫັ້ນນະພີ່ນ້ອງ. ກໍບໍ່ແມ່ນວ່າເຂົາໃຫ້ເລີຍ ແຕ່ວ່າເຂົາກໍຢາກໃຫ້ພວກເພິ່ນອາໄສຢູ່ຊົ່ວຄາວ ແຕ່ຖ້າສົມມຸດວ່າພວກເພິ່ນຫັ້ນນະ ຈາກໂລກໄປກະ ຖ້າພວກໃຜຢາກຢູ່ກະແມ່ນເຂົາຊື້ ແຕ່ນີ້ເຂົາບໍ່ໃຫ້ຊື້ ແຕ່ວ່າເຂົາໃຫ້ຢູ່ຊື່ໆຫັ້ນນະພີ່ນ້ອງ. ນີ້ເປັນພວກເພິ່ນຢູ່ຫັ້ນນະ ແລະ ຢູ່ນີ້ກະເປັນເຂົາຢູ່ໃນແຄມເຊເລີຍພີ່ນ້ອງ ເວລາອອກໄປຫາປູຫາປາພີ່ນ້ອງ ກະສະດວກສະບາຍຫັ້ນນະພີ່ນ້ອງ ເຫັນບໍ່? ນີ້ກະເປັນແຄມເຊໂປນ ແລະວ່າຜູ້ທີ່ມາຫາປູຫາປາແຖວນີ້ຫັ້ນນະພີ່ນ້ອງ ກະເວລາພວກເພິ່ນເມືອຫັ້ນນະ ກະມີເຂົາໃຫ້ອາຫານໃຫ້ແກ່ພວກເພິ່ນນະ ບໍ່ວ່າປາບໍ່ອີ່ຫຍັງຫັ້ນນະ ທີ່ເຂົາມີຫັ້ນນະພີ່ນ້ອງ. ນີ້ແຫຼະພີ່ນ້ອງ ນີ້ສາເຫດທີ່ພວກເຂົາກະມາຢູ່ນີ້ຫັ້ນນະພີ່ນ້ອງ ກະເປັນຕາອີ່ຕົນພວກເພິ່ນ ພວກເພິ່ນກະບໍ່ແມ່ນວ່າຢາກຢູ່ອີ່ຫຼີພີ່ນ້ອງ ແຕ່ຍ້ອນສາເຫດມັນເປັນແບບນັ້ນແຫຼະພີ່ນ້ອງ. ເຮົາກໍຂໍໂທດຂໍອະໄພນຳ FC ຫຼາຍໆຫັ້ນນະ ກໍຄືໃນການເວົ້າການພູດຫັ້ນນະ ສິ່ງທີ່ບໍ່ຊັດເຈນ ແລະ ບໍ່ຖືກຕ້ອງ ເພາະວ່າເຮົາກໍພາສາລາວກໍບໍ່ຄ່ອງຄ່ອຍປານໃດພີ່ນ້ອງ ແຕ່ສາເຫດທີ່ເຮົາເວົ້າ ກໍຄືເຮົາເວົ້ານັ້ນແຫຼະພີ່ນ້ອງ ແຕ່ຍ້ອນວ່າຖ້າສົມມຸດເຮົາເວົ້າເປັນພາສາຂອງເຮົາເອງ ກໍພີ່ນ້ອງກໍບໍ່ຮູ້ຈັກຫັ້ນນະພີ່ນ້ອງ ແຕ່ຖ້າເຮົາບໍ່ຮູ້ຈັກ ກະສິ່ງທີ່ເຮົາເຮັດກະບໍ່ມີປະໂຫຍດພີ່ນ້ອງ ກໍເລີຍເຮົາຢາກໃຫ້ພີ່ນ້ອງກໍໄດ້ຮູ້ຈັກນຳກັນ ກະເຮົາກໍເລີຍພະຍາຍາມ ແຕ່ວ່າສິ່ງໃດທີ່ພີ່ນ້ອງຄິດວ່າຖືກຕ້ອງກໍໃຫ້ເກັບເອົາ ແຕ່ສິ່ງໃດທີ່ຜິດພາດກໍອະໄພນຳກັນພີ່ນ້ອງ. ໂອເຄ ມີແຕ່ຄລິບນີ້ກໍເຮົາກໍຂໍຈົບສ່ຳນີ້ພີ່ນ້ອງ ມີແຕ່ຝາກໃຫ້ພີ່ນ້ອງກໍຢ່າລືມກົດໄລກົດແຊ ແລະ ກົດຕິດຕາມຊ່ອງຂອງເຮົານະພີ່ນ້ອງ ເພື່ອມີກຳລັງໃຈໃນການເຮັດຄລິບຕໍ່ໄປພີ່ນ້ອງ ແລະ ຢ່າລືມພີ່ນ້ອງກົດກະດິ່ງແຈ້ງເຕືອນພີ່ນ້ອງ ເພື່ອຈະບໍ່ພາດຄລິບຕໍ່ໄປພີ່ນ້ອງ. ໂອເຄພີ່ນ້ອງ ລາກ່ອນ. ເຈີກັນໃໝ່ຄລິບໜ້າພີ່ນ້ອງ. ຈະຂໍເວົ້າເປັນພາສາເຮົາອີກພີ່ນ້ອງ ກໍຄືເປັນພາສາຂອງເຮົາເດີ. ໂນເປັນດຸງທີ່ອາໂວະຍາຊະອັດຕັນດອຍອາໄມ ກະດຸງທີ່ຍາອັນອັດໂຕຍແຕ່ແວລຫັ້ນກີ ແວລກີເປັນແວລຕຣຶບພີ່ນ້ອງ ອາໄມ. ແຕ່ວ່າຍ້ອນທີ່ຍາອັນໂປະອັດຕັນໂດກີເຕຍາອັນອັດລື ແຕ່ວ່າຍ້ອນສາເຫດວ່າອາໂວະອັງກີເບີອັນລະຫາ ແບບວ່າເປັນເສັ້ນປະສາດທີ່ເວລາກີເດະບົນສັງຕູ ຫຼືວ່າກາງຕຸຍກຸຍກຶງກີ ແບບວ່າອັນລະເກີດໄອໂປລກີບໍ່ ກະລະເກີດຍາອັນກະລະອັດຕັນໂດ. ແຕ່ວ່າຕຸຍາອັນອັດຕັນໂດກະໂກແຕະງ່າຍ ຫຼືວ່າໂກແຕະມົວມອນອັນກະອັນເມືອນ ກະອັດງ່າຍ ຍົນເມືອນ ອັດເມືອນບໍ່ ແບບເວລາທີ່ຍາອັນໂຕຍແຕ່ກູແຕະໂດກີ ກູແຕະໂດກີ ກູເລຍເລຍອາງ່າຍຍາອັນ ອາຍາອັນ. ແຕ່ວ່າຄັນວີເລຍມົວອາໄກອາເຈົ້າຍາອັນມາອັດຕໍ່ກີ ແມ່ນກູແຕະໂດກີ ເກາະຍາອັນເປລີຍແຕ່ງ່າຍລາວກູແຕະອັນໂດ ອີກີ ອາໄມ ກີຍາອັນອັດໂດກີ ຂ້ອຍລະຕົງລະຂ້ອຍດຶງກີລະບາດກູມໍຕາດີ ຢາໄມ ບໍ່ ບາດກູບໍ່ ມຸກກູມໍຕາດີ ອິນຕຸມັນຂ້ອຍບາດກູມໍ ຢາໄມ ກີຍາອັນອັດຕັນຕຸນໂດ ກະບຸຍເຮີມາເລະເຮີ ເພາະຍ້ອນນະແຮນະງົວກິນລະຕົງລະງົວ ເພາະວ່າຢູ່ກາງປ່າລຶກ ແຕ່ເຕເລີຍຍານະລະເບີຍອັດ ແຕ່ວ່າຍ້ອນວ່າມັນເກີດບັນຫາກີບໍ່ ອີກີ ສາເຫດທີ່ເສັ້ນປະສາດກະເກືອເຣາະກິນຕັນແຕ່ດຶ ອີກີ ແບບວ່າຍາອັນລະຫາ ໂປະເຂືອນຕະກໍວີອັນເປັນທະຫານ ອະດີດທະຫານກີລະ ເອົາໂຕບຸນໄກໂປໂລ ຍາໄກໂປໂລກີລະຫາ ໄອ້ກີສະຫຼົບອັນບາດເດົາປາໄດ້ໄງ ກະນະໂມເລຍ ກະລະເກີດເປັນປະສາດເລີຍ ມັນບໍ່ເກີດປະສາດກີ ອະລິນບົນສັງກາງງ່າຍກີ ອາໄມ ໃຫ້ກີຕາມທີ່ແຮໂປໂລເດີບໍ່ ແຕ່ເຮົາກະໂປໂລເປັນກາງແຮກາງລາວເຮີ ແຕ່ວ່າເລໂດກາງລາວລະເລໂດໄກມາແລ້ວ ອາ ກະລວຍເຕອິນຕະອີມາມາ ແຕ່ວ່າອິນຕະກາງລາວກະເຕກົວອິນະເຕຈອມ ແຕ່ຕະກາງແຮກະນຶມແຮໂບມຈອມ ແກມາຍ ເອກີ ມາຝາກ MI ປຣູແຮ ຫຼືວ່າ MI ລາວ MI ຢວນ MI ໄທ ຫຼືວ່າແຕ່ມາລະເດືອກທີ່ສະຍົນ MI ກະສະໜັບສະໜູນກົດຕິດຕາມຊ່ອງເຕີມບຸດດີ ເພື່ອໃຫ້ມີກຳລັງໃຈຕະຄລິບເລຍ MI ແລະ ຢ່າລືມ MI ລູກເລະ ການກົດກະດິ່ງແຈ້ງເຕືອນກີ ເພື່ອຍົນມີການແຈ້ງເຕືອນຄລິບຕໍ່ໄປ ວີຄືເອີນຕຸກຶນຕະຫອຍກີ ເອກີ ຄລິບຢູ່ນຳອາຍບຸນສັງບຸນໂຮມ ເອກີວ່າ ກ່ຽວກັບວິຖີຊົນເຜົ່າ ວິຖີຊີວິດຂອງຄົນຊົນເຜົ່າ ອາໄມ. ໂອເຄ ກີ ອາໄມ ໃຫ້ໂຈມອຸຈື່ປະເນີຍເລື່ອງ ອາໄມ.